ຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ຈະໄດ້ຈັດພິທີທຳບຸນສະເຫຼີມສະຫຼອງບູຊາສັກກາລະຍ້ອນຫຼັງ ໂດຍການຈັດກິດຈະກຳຟັງທຳ ເສວະນາທຳ ປະຕິບັດທຳ ແລະ ສະແດງນິທັດສະການ ກ່ຽວກັບພຸດທະກິດຂອງພະພຸດທະເຈົ້າ. ຈຸດປະສົງຄື ໜຶ່ງ ເພື່ອເຊີດຊູສົ່ງເສີມພະພຸດທະສາສະໜາໃຫ້ຈະເລີນໝັ້ນຄົງຍືນຍົງສືບໄປຊົ່ວກາລະນານ. ສອງ ເພື່ອໃຫ້ນັກຮຽນນັກສຶກສາ ຄູອາຈານ ປັນຍາຊົນ ຕະຫຼອດເຖິງພຸດທະສາສະນິກະຊົນທັງຫຼາຍ ໄດ້ມາຟັງ ມາສຶກສາ ມາຮຽນຮູ້ກ່ຽວກັບຄວາມໝາຍ ຄວາມສຳຄັນ ແລະ ຄວາມເປັນມາຂອງວັນສຳຄັນດັ່ງກ່າວ.